ສະບາຍດີນ້ອງໆ ສູ່ໝູ່ສູ່ຄົນເນາະ, ມື້ນີ້ກໍມາຢູ່ກັບເກມ Garena Free Fire ແລ້ວມື້ນີ້ອ້າຍກໍຈະພານ້ອງໆ ມາເບິ່ງໝູ່ຂອງອ້າຍ ເພິ່ນວ່າມື້ນີ້ຊິມາໂຊສະເຕັບໂຫດໃຫ້ເບິ່ງ ເພິ່ນວ່າຈະໂຫດກວ່າອ້າຍ ແບບວ່າ ເອີຍ ຄິວຫຼາຍ ເພິ່ນວ່າ ໝູ່ອ້າຍວ່າຈະເອົາປະມານ 10 ຄິວນີ້ແຫຼະ ແຊນຳອ້າຍວ່າຈະເອົາປະມານ 10 ຄິວ ເພິ່ນເວົ້າ ແລ້ວກໍຈະເປັນຈັ່ງໃດກໍມາເບິ່ງນຳກັນເນາະນ້ອງໆ. ກ່ອນທີ່ຈະເບິ່ງກໍຢ່າລືມກົດໄລ ກົດ Subscribe ກົດກະດິ່ງ. ຈັງຫວະນີ້ເພິ່ນວ່າເພິ່ນໂຊໂຫດເດ້ ຈັງຫວະນີ້ ອາຈຶບ ຫັ້ນແນ່ ເພິ່ນວ່າຈັບໄປຄິວໜຶ່ງ. ເອີຍ ເກມນີ້ອ້າຍຄືຊິບໍ່ໄດ້ຄິວຫຼາຍດອກ ອ້າຍວ່າຈະບໍ່ຄິວຫຼາຍ. ເອົາແລ້ວ ນ້ອງໆ ເຫັນບໍ່ ຈັບໄປຈັກຄິວແລ້ວບໍ່ຫັ້ນ ສອງຄິວແລ້ວບໍ່ຫັ້ນ. ໃຫ້ເພິ່ນໂຊໂຫດນະຄລິບນີ້ ແບບວ່າເພິ່ນວ່າຈະເອົາແບບຈັກ 10 ຄິວ. ເອົ້າ ໄດ້ຄິວເສີຍ ເຕັມໄປ. ໂທ້ ອ້າຍໄດ້ຄິວເສີຍ. ຈະບໍ່ຫຼິ້ນລູກຊອງ ເພາະວ່າລູກຊອງສະກິນປືນໝົດອາຍຸ. ເອົາລະ ຈັງຫວະນີ້ເພິ່ນຈັດໄປສອງສາມຄິວແລ້ວຕິບໍ? ເພິ່ນວ່າຈະຄິວໂຫດໄວຕານີ້ ຕ້ອງຫ້ອຍກົ້ນເພິ່ນ. ເອົາລະ ຈັງຫວະນີ້ຕ້ອງລາດຄິວເພິ່ນ. ເອົ້າ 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 ໂອ້ ເພິ່ນຄິວໂຫດອີ່ຫຼີເນາະ ສ່ຽວຂອງອ້າຍ ໝູ່ອ້າຍ ໝູ່ອ້າຍ ເພິ່ນຄິວໂຫດ. ດຽວ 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 ເພິ່ນວ່າຈະບໍ່ເຮັດແບບວ່າ ເອີຍ ບໍ່ເຮັດໃຫ້ຜິດຫວັງ ເພິ່ນວ່າເດ້ ເພິ່ນວ່າເພິ່ນຄິວໂຫດ. ລົງຄລິບນີ້ເພິ່ນວ່າຈະເປັນແບບໂຫດກວ່າອ້າຍແນ່ນອນ ເພິ່ນວ່າ ສະເຕັບໂຫດ ເພິ່ນວ່າ ຢາກເຫັນຢູ່ສະເຕັບນີ້ ເພິ່ນວ່າ ຄັນວ່າອ້າຍຖືກຍິງຕາຍ ຫຼືວ່າດາວ ຕາຍແລ້ວ ດາວຄືຖືກຊ້ຳກໍຕາຍແລ້ວ ເພິ່ນວ່າ. ໂທ້ ປ້ອ ເພິ່ນຍິງດາວເລີຍແປັບໜຶ່ງເນາະ. ເພິ່ນວ່າຄັນວ່າອ້າຍຕາຍນີ້ກໍຈະຟ້າວອອກເກມເນາະ ໃຫ້ຊົມໄຮໄລຂອງເພິ່ນ. ເພິ່ນວ່າເພິ່ນໂຊໂຫດ ເພິ່ນວ່າເພິ່ນໂຊໂຫດ ຄລິບນີ້ນະ ເພິ່ນໂຊໂຫດ ເນຍ ເນຍ. ອ້າຍຄົງຊິເປັນແບບໂຕປະກອບກັບເພິ່ນຫັ້ນນະ. ປ້ອ ໂຫດເກີນ ໂຫດເກີນ. ເພິ່ນວ່າເພິ່ນໄປຊ້ອມມາ 3 ປີແລ້ວ ເອີຍ ບໍ່ແມ່ນ ເກມນີ້ຮອດ 3 ປີແລ້ວວ່າເກມນີ້. ເພິ່ນວ່າເພິ່ນໄປຊ້ອມມາ 2 ປີກັບເກມ Free Fire ເພິ່ນວ່າ ມື້ນີ້ຊິມາໂຊຂີມືໃຫ້ເບິ່ງ. ຂີມືເພິ່ນ ອ້າຍເບິ່ງຄືວ່າຊິເກັບໄປປະມານສີ່ຄິວນີ້ແຫຼະ ອ້າຍວ່າ ປະມານສີ່ຄິວ ບໍ່ສີ່ກໍຫ້າແຫຼະ. ແລະຈັງຫວະນີ້ກໍໄດ້ຂຶ້ນມາເທິງພິກ. ກະປ້າ ບໍ່ມີຄົນ. ສະໂຄບສີ່ໃສ່ນີ້ ສະໂຄບສີ່ ອາຈາບ ດຽວນັ່ງກິນລົມຊົມວິວ ນັບໜຶ່ງຮອດຫ້າ ໜຶ່ງ ສອງ ສາມ ສີ່ ຫ້າ ເລດໂຊນມາແລ້ວ ແລ່ນ. ແລ່ນ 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 ແລ່ນຄືໄອ້ຕູນ ແລ່ນ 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 ແລ່ນຄືໄອ້ຕູນ ແລ່ນຄືໄອ້ຕູນ ແລ່ນ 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 ແລ່ນໜີເລດໂຊນ ແລ່ນໜີເລດໂຊນ. ເວົ້າຍາກເຫຼືອເກີນ. ໂອ້ ຄລິບນີ້ອ້າຍກໍຂໍໂທດຂໍອະໄພຫຼາຍເນາະ ຄິວໜ້ອຍ. ດຽວ ຊິຫຼິ້ນ SMG ບໍ່ ຫຼືລູກຊອງວະ? ຄິດດີໆ ຄິດດີໆ. ຫຼິ້ນລູກຊອງໄລຍະໄກເອົາ. ເອົາລະ ຈັງຫວະນີ້ ສຳລັບເພິ່ນບວກແລ້ວ ໂອ້ ປະໂທ ຍິງຫົວ ຍິງຫົວ ເພິ່ນຍິງຫົວ ເພິ່ນວ່າເພິ່ນຍິງຫົວ. ເດີ ເພິ່ນວ່າເພິ່ນໂຫດລະຄລິບນີ້ ເພິ່ນໂຫດລະຄລິບນີ້. ເອົາລະ ຈັງຫວະນີ້ ຄົນຢູ່ທາງໃນເຮືອນ. ດາວບໍ່ເພິ່ນນະ? ອ້າວ ອ້າວ. ເອົາແລ້ວ ຈັງຫວະນີ້ເພິ່ນດາວໄປແລ້ວ ຈັງຫວະນີ້ ດາວໄປແລ້ວ. ຄືໄວແທ້ວະ. ເນາະ ເພິ່ນດາວໄປ ປ່ຽນກັນຊຸກເນາະ ປ່ຽນກັນຊຸກ ປ່ຽນກັນນອນ. ໂທ້ ເກັບແລ້ວບໍ່ຈັກຫັ້ນ. ປັດໂທ້ ປິງກູຂຶ້ນ. ຂໍໂທດຂໍອະໄພນ້ອງໆ. ໂອ້ ມື້ນີ້ບໍ່ເປັນໃຈໃຫ້ເລີຍເນັດ. ດຽວມາເບິ່ງແບບສະພາບເນັດແລັກນີ້. ປັດໂທ້ ໂອ້ ໝູ່ອ້າຍຄິວໄປລະ ບໍ່ທັນເວີຍ. ເມື່ອກີ້ອ້າຍໜ້າຈະໄດ້ຄິວນະເມື່ອກີ້. ຂໍໂທດຂໍອະໄພຫຼາຍໆນ້ອງໆນະ. ໂທ້ ເບິ່ງ ເມື່ອກີ້ເຫັນໄດ້ຍິນ ບໍ່ແມ່ນ ເມື່ອກີ້ເຫັນນັ່ງຕັງເອົາອີຢູ່ ນັ່ງພະລາຊາເພິ່ນວ່າ. ຖືແວັບ ປະໂທ້ ຄັນເນັດອ້າຍບໍ່ຫຼຸດເມື່ອກີ້ ອ້າຍໄດ້ຄິວແລ້ວໂຕນີ້. ອ້າຍຍິງກັບຊິດາວລະ. ສະເຕັບນີ້ໝູ່ອ້າຍວ່າ ເພິ່ນຊ້ອມມາ ເພິ່ນວ່າເພິ່ນຊ້ອມມາ ເພິ່ນຮຽນຮູ້ມາແຕ່ໃສບຸ. ເພິ່ນວ່າ ຄັນວ່າອ້າຍຢາກຫຼິ້ນສະເຕັບເພິ່ນກໍເຕີມໃຫ້ເພິ່ນ 700 ຫັ້ນນະ ເພິ່ນວ່າ. ແມ່ນລໍ້ຕົ້ມກູບັກຫ່າຂວາມເລີຍ. ຈັງຫວະນີ້ມັນເຫັນຄົນນະ ຈັງຫວະນີ້ ເປີດຈຸດໃຫ້ກູລະມຶງອະ ເຮີ. ໂອ້ ໄອວໍກັນຊະດ້ວຍ. ປະໂທ້ ເພິ່ນຍິງບໍ່ແມ່ນຫົກເຈັດຄິວແລ້ວບໍ່ນີ້? ປະໂທ້ ປະໂທ້ ປິງຂຶ້ນອີກແລ້ວ ປິງຂຶ້ນອີກແລ້ວ. ຊິບໍ່ໄດ້ປິດເນັດເປີດໃໝ່ຊັ້ນບໍ່? ພຸ້ນນະ ເພິ່ນວ່າ ອ້າຍຫ່າງຫາຍ ເພິ່ນວ່າ. ປິງອ້າຍຂຶ້ນແປັບດຽວມັນເຮັດ ເກັບໄປສອງຕົວ. ເອົາເຮີ້ຍ ເກັບສຽງກໍມີ. ໂອ້ ບອກໄວ້ເລີຍ ຈະບໍ່ເຂົ້າໂຊນແນ່ນອນ. ເຂົ້າໄປແລ້ວມີອັນວົງຂຽວໆ ຜີບ້າຫ່າມາກັດຢູ່ຕະຫຼອດເລີຍ. ໂອ້ ປິງກໍຂຶ້ນ. ວ່າລະນະ ໃຊ້ເນັດສີເຫຼືອງນີ້ ບໍ່ໄດ້ໃຊ້ເນັດສີແດງເລີຍ. ດຽວມື້ອື່ນປ່ຽນໄປໃຊ້ເນັດສີແດງກ່ອນ ອັດຄລິບພໍໄດ້ແດ່. ປິງປະມານ 200 ແຫຼະນະ ເວົ້າຫຍອກ. ຕະແດວຕະແຕວ ຕະແດວດະແດວແດວ ສອງຄິວ. ແລ້ວເບິ່ງບັກຫ່າຄົວດາກຈັດໄປຈັກຄິວ. ຖ້າຄລິບນີ້ໄດ້ທີໜຶ່ງ ຫຼືວ່າບໍ່ໄດ້ ຖ້າຄລິບນີ້ຈົບ ຄັນວ່າໝູ່ອ້າຍໄດ້ 10 ຄິວນີ້ ນ້ອງໆກໍກົດໄລເດີ ກົດໄລໃຫ້ອ້າຍແດ່ນະ. ເດີ ໂອ້ ລາດຄິວ ເກີນໄປ ມັນໃຫ້ກູເປີດໄມເລີຍເດີ. ໂອ້ ເມື່ອກີ້ນ້ອງໆເຫັນບໍ່ ອ້າຍຍິງເຂົ້າຊີລີຄໍແຕກ 1000 ພຸ້ນນະ. ກໍສາມ ຈັດໄປມຶງ. ປະມານແປດຄິວນີ້ແຫຼະ ອ້າຍເບິ່ງໝູ່ອ້າຍ ຄືຊິຍັງບໍ່ຮອດ 10 ລະເວີຍ. ໂທ້ ມີລົດອີກ ມີລົດອີກ. ປ້ອ ເພິ່ນວ່າສະເຕັບ ສະເຕັບເພິ່ນ. ອໍ ສະເຕັບ ອໍ ຍິງບໍ່? ປະໂທ້ ມັນເກັບໄປສອງໂຕ. ເມື່ອກີ້ອ້າຍວ່າອ້າຍໜ້າຈະໂຫດໃດ໋ ນ້ອງໆວ່າບໍ່? ອ້າຍຍິງແບບເຂົ້າຊີລີຄໍແຕກສອງສາມພັນພຸ້ນນະ ເມື່ອກີ້ນະ. ດັນເຈີປາລາດເອົາ ໂທ້ ເກີນໄປ ແບບກາກເກີນຫັ້ນນະ. ເອົາແລ້ວ ເອົາແລ້ວ ດຽວໆ ໂອ້ ເນັດກູແລັກ. ໂອ້ ຊິໄດ້ຄິວບໍ່ໄດ້ເນັດ ບໍ່ເປັນໃຈເລີຍ. ນ້ອງໆວ່າບໍ່? ຄັນປິ້ງອ້າຍບໍ່ຂຶ້ນນີ້ ຫຼາຍເທື່ອນີ້ໂຕ ອ້າຍຄືຊິໄດ້ຄິວຫຼາຍດອກ. ອັນນີ້ອ້າຍຕໍ່ຊື່ໆ ອ້າຍສັ່ງເນັດໃຫ້ມັນແບບປິ້ງຂຶ້ນມາ ປິ້ງລົງ ປິ້ງຂຶ້ນກໍໄດ້ນະ. ແລ້ວຈັ່ງວ່ານີ້ເພິ່ນຊິຄິວນະ ເພິ່ນຊິຄິວ. ເອົາລະ ໃຫ້ເພິ່ນຄິວຊະ ໃຫ້ເພິ່ນຄິວຊະ ໃຫ້ເພິ່ນຄິວຊະ. ຖືກຊວນແລ້ວບໍ່ໄງ? ໃຫ້ເພິ່ນນີ້ຮອດ 10 ຄິວຊະ. ອ້າຍຕໍ່ໃຫ້ໝູ່ອ້າຍ 10 ຄິວ ໃຫ້ໝູ່ອ້າຍໂຫດນະ. ເພິ່ນວ່າ ຄັນວ່າເພິ່ນໄດ້ຄິວຫຼາຍກ່ອນອ້າຍ ເພິ່ນຈະບອກສູດຍິງຫົວ ເພິ່ນວ່ານະ. ເອົ້າ ໄອດອບ ຄິດວ່າໄອດອບບໍ່ມີເຄື່ອງ GM ນີ້ບອກມາແກ້ໄຂດ່ວນເລີຍ. ເອົາລະ ຈັງຫວະນີ້ເຫຼືອແປດຄົນ ຄັນບໍ່ນັບອ້າຍກັບໝູ່ອ້າຍກໍເຫຼືອຫົກຄົນ. ໂອ້ຍ ເກີນໄປ. ໄດ້ສອງຄິວຕາມວາດສະໜາ. ເອີ ບໍ່ແມ່ນຄົນຫວາ? ໂທ້ ເຫັນບັກຫີນເປັນຄົນລະບາດນີ້. ຍ່າງຄົນເຂົ້າມາຫຼັງເວີຍ. ດຽວໆໆໆ ຈັບໄປລະມຶງ ສາມຄິວລະມຶງນະ. ເອົາລະ ອັນນີ້ກໍເປັນກ່ອງສົບໃໝ່ມາຈາກຊີຊັນ ເພິ່ນວ່າເລື່ອນຂັ້ນມາ. ອ້າຍຫຼິ້ນເບິດມື້ເນາະມື້ນີ້ ກໍບໍ່ເບິດມື້ດອກ ຫຼິ້ນແດ່ນອນແດ່ ແບັກເບິດກໍນອນ. ໄດ້ແຕ້ມຢູ່ປະມານ 57 ນີ້ແຫຼະ ອ້າຍໄດ້ ກໍຈະມາໄດ້ຊຸດໂຕນີ້. ໂຕນີ້ກໍເປັນຊຸດເລື່ອນຂັ້ນນັ້ນເອງ. ເຈມບອກວ່າເລື່ອນຂັ້ນຊີຊັນນີ້ ຂອງ ຫຼືວ່າເຄື່ອງມີມູນລະຄ່າ 10,000 ກວ່າເພັດ. ອ້າຍກໍເລີຍເລື່ອນຂັ້ນຊະ ໃຫ້ມັນຄຸ້ມປະມານ 10,000 ນະ. ເອົາລະ ຈັງຫວະນີ້ ເພິ່ນເຈີຄົນ ເພິ່ນເຈີຄົນ ເພິ່ນວ່າເພິ່ນເຈີຄົນ. ໂອ້ຍ ຄົນຊິບໍ່ເຂົ້າຫຼັງວະ. ເອົາແລ້ວ ເອົາແລ້ວ ຈັງຫວະນີ້ ເພິ່ນຍິງໄປເປີດຈຸດແລ້ວ. ປະໂທ ເພິ່ນຄິວ ເພິ່ນຄິວ. ໂອ້ ອ້າຍເຫັນຄົນແລ້ວຈັງຫວະນີ້. ມັກຫຼິ້ນຢູ່ກາງນ້ຳແມ່ນບໍ່? ຍັງສອງໂຕ 2 ຕໍ່ 2 ແລ້ວຈົບຄລິບນີ້ ອ້າຍກໍຄືຊິເປັນໜ້າຕາອາຍຂະໜາດ. ອ້າຍກໍຕ້ອງອາຍແນ່ນອນ. ກໍເບິ່ງດູ ສາມຄິວ ອະນຸໂລມໃຫ້ໝູ່ຊື່ໆເດີ. ອັນນັ້ນ ຈັງຫວະນີ້ເຈີຄົນຢູ່ທາງໜ້າ ຢູ່ຫຼັງເສົາພຸ້ນນະ ເປັນເດັກຫຼັງເສົາ. ເອົາແລ້ວ ແຕກ ແຕກ ແຕກ. ເອົາແລ້ວ ແຕກໄປສອງ. ປະໂທ ເກີນໄປ. ແລ້ວນ້ອງໆກໍຢ່າລືມກົດໄລ້ ກົດຊັບສະໄຄຣບ໌ ກົດກະດິ່ງ ແລ້ວເຈີກັນໃນຄລິບໜ້າ. ດຽວມາເບິ່ງຄລິບນຳກັນວ່າ ມາເບິ່ງຄິວນຳກັນໃຜຊິໄດ້ຫຼາຍ. ປ້າ ໝູ່ອ້າຍ ປ້າ 13 ຄິວ ໂອ້ 13 ຄິວ ແລ້ວເຈີກັນໃນຄລິບໜ້າເນາະນ້ອງໆ ບາຍບາຍ. ໝູ່ອ້າຍໂຫດມື້ນີ້ ຍ້ອງເພິ່ນແດ່ ຍ້ອງເພິ່ນແດ່ ບາຍບາຍ. Bitch, I wanna party like Chris Farley.